ບາຍດີທ່ານຜູ້ຊົມທີ່ຮັກແພງ, ເພຈສາຍນ້ຳຂອງນຳພາທ່ານຜູ້ຊົມບັນຍາກາດການທ່ອງທ່ຽວຢູ່ສວນປະຕູໄຊ ວັນທີ 4 ມັງກອນ 2026 ອາທິດທຳອິດຂອງປີໃໝ່. ເບິ່ງນາງນ້ອຍນັກທ່ອງທ່ຽວມານຳພໍ່ແມ່ ມາຟ້ອນໃສ່ແຄນ, ສຽງແຄນຈາກສຸພາບບຸລຸດໝໍແຄນ ທ່ານ ຢູ ຈາກເມືອງສະໜາມໄຊ ແຂວງອັດຕະປື, ນັກສຶກສາພາກວິຊາສຶກສາພົນລະເມືອງ ຢູ່ມະຫາວິທະຍາໄລແຫ່ງຊາດປີທີ 4 ກຳລັງຈະຈົບປີນີ້ແລ້ວເນາະ. ນີ້ ສຸພາບບຸລຸດໝໍແຄນ ຢູ ຢູ່ປະຕູໄຊ ນະຄອນຫຼວງວຽງຈັນ. ນີ້ ກຳລັງຈະມາຟ້ອນອີກແລ້ວນີ້. ວ້າຍ ໜຸ່ມນ້ອຍ ບໍ່ກ້າໜຸ່ມນ້ອຍປານໃດ. ໂອ້ຍ ນາງນ້ອຍເກັ່ງຫຼາຍ ນາງນ້ອຍ. ນານ ໄດ້ຕິບນີ້ ຜູ້ລະໃບນີ້. ໝໍແຄນກໍໄດ້ຄືກັນ. ບໍ່ ເພິ່ນໄດ້ເງິນນີ້ບໍ່ ບໍ່ ເພິ່ນໄດ້ເງິນແທ້ນະ. ນີ້ ຄົນເກັ່ງໄດ້ລາງວັນ. ຄືມາຢູ່ນີ້ວະນີ້. ຂຶ້ນມາຢູ່. ໝໍແຄນ ຕາມຖາມເພິ່ນມື້ກ່ອນນັ້ນວ່າ ຮຽນໃໝ່ ຮຽນເປົ່າແຄນໃໝ່ ແຕ່ວ່າຖືວ່າເປົ່າໄດ້ດີແລ້ວຊ້ຳນີ້ເນາະ. ເກັ່ງສົມຄວນແລ້ວ ຮຽນໃໝ່ກໍໄດ້ ເປົ່າໄດ້ຫຼາຍໆແລ້ວ. ຖືວ່າຄົນໜຸ່ມທີ່ມີໃຈໃຝ່ຮັກໃນສຽງແຄນລາວ ແລ້ວກໍຢາກອະນຸລັກຮັກສາດົນຕີພື້ນເມືອງລາວເນາະ ເພາະວ່າດຽວນີ້ແຄນລາວກໍໄດ້ຖືກຈົດທະບຽນໃຫ້ເປັນມໍລະດົກໂລກແລ້ວ. ໄປເອົານ້ອງ ເອົານ້ອງ ເອົານ້ອງ. ອົງການຢູເນສໂກໄດ້ຈົດທະບຽນເປັນມໍລະດົກໂລກແລ້ວ. ຖືວ່າບໍ່ທຳມະດາເນາະ ສຽງແຄນລາວ ກຳເນີດຂຶ້ນມາຈາກສີມືຂອງຊົນຊາດລາວ 2000 ປີແລ້ວເນາະ. ຈາກຫຼັກຖານທີ່ເຫັນຢູ່ໃນພາບສະຫຼັກຢູ່ໃນຂອງບາງ ຢູ່ຕອນໃຕ້ຂອງປະເທດຈີນເນາະ ຖິ່ນເກົ່າຂອງຊາວລາວເຮົາ. ຂອງບາງນະ ມີຮູບຄົນເປົ່າແຄນ ມີຮູບຄົນຟ້ອນໃສ່ແຄນນະ ຟ້ອນໃສ່ແຄນກໍຄືໝໍລຳນັ້ນນະເນາະ ນະ ມີຜ້າມັດຫົວນະ ຖືວ່າເປັນການຕົກແຕ່ງສຳລັບໝໍລຳໃນຍຸກສະໄໝດຶກດຳບັນນະເນາະ. ຕົກແຕ່ງໝໍລຳລາວ ເຂົາຕົກແຕ່ງແບບນັ້ນວ່າຊະ ເອົາຜ້າມັດຫົວ ແລ້ວກໍຈະເອົາສິ່ງມັນງາມໆ ເອົາດອກໄມ້ ເອົາຫາງນົກຍູງ ຫຼືວ່າປີກນົກໃຫຍ່ໆນີ້ມາເໜັບໃສ່ ເຮັດໃຫ້ງາມຕື່ມເນາະ. ໃນສະໄໝຕໍ່ມານະ ໝໍລຳລາວກໍໃສ່ຊຸດ ພັດທະນາໄປເລື້ອຍໆເນາະ ພັດທະນາໄປແບບບໍ່ມີຢຸດຢັ້ງ. ໝໍລຳລາວ ໝໍແຄນ ໝໍລຳນີ້ ລາຍແຄນກໍພັດທະນາໄປເລື້ອຍໆນະ ຈາກລາຍຊຸດສະແນນນີ້ ລາຍກຳເນີດໃໝ່ໆ ຕອນສະໄໝດຶກດຳບັນນີ້ກໍຊຸດສະແນນນີ້ແຫຼະເນາະ. ຕໍ່ມາກໍພັດທະນາເປັນຫຼາຍໆລຳ ຊຸດສະແນນນີ້ກໍພັດທະນາໄປເປັນພຸ້ນແຫຼະ ລຳສັ້ນ ລຳເພີນເນາະ. ເປັນຫຍັງຈຶ່ງເອີ້ນລຳເພີນ? ຍ້ອນວ່າລຳໃສ່ດັດແປງຈາກທຳນອງຊຸດສະແນນນີ້ໃຫ້ມັນເພີນໄປ ໃຫ້ມັນມ່ວນໄປກວ່າເກົ່າເນາະ ກໍເລີຍເອີ້ນລຳເພີນ ລຳເພີນ ລາຍຊຸດສະແນນ ແລ້ວກໍລາຍອື່ນໆ ໂອ້ຍ ຫຼາຍ. ສະໄໝຕໍ່ມາກໍພັດທະນາຕາມທ້ອງຖິ່ນຂອງໃຜມັນ ໃຜມັກແນວໃດກໍພັດທະນາກັນ. ແຕ່ວ່າຈຸດກຳເນີດໃຫຍ່ໆ ສຽງລຳຕ່າງໆ ຢູ່ນະຄອນຫຼວງວຽງຈັນເນາະ ສະໄໝຍຸກອານາຈັກລ້ານຊ້າງເນາະ. ດິນແດນລ້ານຊ້າງກວມສອງຝັ່ງຂອງເນາະ ເຊິ່ງຝັ່ງຂອງເບື້ອງນັ້ນຊື່ວຽງຈັນໄປນີ້ກໍຈົນພຸ້ນແຫຼະ ຮອດຈັງຫວັດໂຄລາດ ປະເທດໄທເນາະ. ຢ່າງດຽວນີ້ຝັ່ງຂອງເບື້ອງນັ້ນກະຊື່ວຽງຈັນໄປ ເປັນປະເທດໄທເບິດແລ້ວເນາະ ເປັນພາກອີສານຂອງໄທທັງໝົດເນາະ. ຍາວຢຽດລົງໄປຮອດພຸ້ນແຫຼະ ຈັງຫວັດອຸບົນພຸ້ນ ຈະເປັນຄົນເຊື້ອຊາດລາວທັງນັ້ນນະ ເປົ່າແຄນລຳກັນທັງນັ້ນແຫຼະເນາະ ກໍແມ່ນຄົນເຊື້ອຊາດລາວນີ້ລະ ແຕ່ໄປເປັນຄົນໄທນະ ເພາະວ່າໄທສະຫຍາມໄດ້ຍຶດໄປ ສະໄໝສະຫຍາມປົກຄອງລາວ ແລ້ວກໍບັດຝຣັ່ງເຂົ້າມາ ແລ້ວກໍຍຶດຟາກນັ້ນໄປເນາະ ຍັງເຫຼືອຕັ້ງແຕ່ສອງແຂວງ ໄຊຍະບູລີ ແລະ ແຂວງຈຳປາສັກ ສີ່ເມືອງ ແຂວງຈຳປາສັກເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ກ່ອນເນາະ. ຂໍໃຫ້ຜູ້ຊົມທຸກທ່ານຈົ່ງໂຊກດີມີຄວາມສຸກ ປາດຖະໜາສິ່ງໃດໄດ້ສິ່ງນັ້ນເນາະ ຮັ່ງມີເງິນຄຳ ຕະຫຼອດປີ 2026 ແລະ ຕະຫຼອດໄປ. ຂໍລາໄປກ່ອນ ເພຈສາຍນ້ຳຂອງ ຂໍລາໄປກ່ອນ ພົບກັນໃໝ່ຕອນໜ້າ.